ເອົາ ຂາກໍພາກັນມາແຕ່ກ່ຽວເຂົ້າບໍ່? ຊິແລ້ວແຫຼະ. ທາງແມ່ວ່າປະມານຍັງສອງມື້ ປະມານສອງມື້. ຮອດທາງແລ້ວເດ້ ຮອດທາງແລ້ວ. ໄປຈົກມື້ອື່ນອີກ ມື້ອື່ນກໍແມ່ນແລ້ວແລ້ວເນາະ. ແລ້ວແລ້ວແມ່ນຕີບໍ່ບາດນີ້ນະ? ໄດ້ແລ້ວລະວ່າ ໄມ້ຄົນຂົງກ້ອນຂີ້ກໍໄດ້. ກ້ອນຄົນກ້ອນຂີ້. ບໍ່ວ່າ ຄືບໍ່ ວ່າເລີຍ ອ້າຍບໍ່ຮູ້ຈັກໄມ້ກ້ອນຂີ້. ເວົ້າໄປແທ້ໂຕກໍໄດ້. ລາວລວງຄືກັນ. ອ້າຍຖາມແດ່ ບັດອັນ ເອົາ ເຮັດແນວໃດຊັ້ນ ອັນຕີເຂົ້ານະ? ເຮັດໄມ້ກ້ອນໆ. ຮະ? ໄມ້ຄ້ອນກອດ. ໄມ້ຄ້ອນກອດ. ໂດຍ ເອົາເລີຍ. ລົມແດ່ໜ້ອຍໜຶ່ງ ຄືຊິວ່າເໝັນຂິວແທ້ພີ່ນ້ອງເນາະ ກິ່ນຂິວໆ. ໄປ ກຳລັງເດີນທາງເຂົ້າໄປບ້ານເທີມໃຫຍ່ພີ່ນ້ອງ ໃນລະຫວ່າງເດີນທາງເນາະ. ເຜົາຄົນຕາຍຕົວະນີ້ພີ່ນ້ອງເອີຍນະ ຄວັນກຸ້ມໆຢູ່ ເຫັນບໍ່? ພໍ່ຕູນຂັບລົດ ຕາຍ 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 ຕາຍຄັກບາດນີ້. ບໍ່ແລງນີ້ຕ້ອງ ອັນ ອອກຕາເວັນແດ່ເດ້ ສະບາດນີ້ ຄົນຕາຍພີ່ນ້ອງເອີຍເນາະ. ໄປ ເດີນທາງເຂົ້າໃນພຸ້ນແຫຼະ ລົມແດ່ເດີພີ່ນ້ອງເດີ ສຽງຊິດັງແດ່ໜ້ອຍໜຶ່ງ ຂໍໂທດຂໍອະໄພຫຼາຍໆເນາະ. ອັນໃດກໍອ້າຍງາມງອນ? ສັງກະສີມັນໄຫຼລົງກີ້. ສັງກະສີໄຫຼລົງ. ວ້າ ໂຕລົມແຮງແທ້ເດ້ນະເນາະ. ວາມລົດທາງນີ້ ບໍ່? ໂອ້ຍ ທາງນັ້ນນັ້ນ ຈັບເປັນສັງກະສີ. ກໍໄດ້ແຕ່ລາວຈັບເປັນ. ຖ້າຈັ່ງຊັ້ນນະ ລົງນຳສັງກະສີເລີຍ. ໂອ້ຍ ລະວັງເດີ ເພາະວ່າມັນລົມແດ່ມື້ນີ້ນະ. ລົມອີ່ຫຼີມື້ນີ້ ເນາະ. ແຕ່ວ່າມັນລົມແຮງ ເຮົາກໍບໍ່ຟ້າວເອົາຂຶ້ນເທົ່ານັ້ນແຫຼະ. ໂອ້ ບໍ່ໄຫວເດ້ພີ່ນ້ອງ ອັນຕະລາຍແທ້ໆອັນນີ້. ລົມມື້ນີ້ກໍໄດ້ ພໍດີທາງບໍ່ຕູນເຂົ້າມາເມື່ອກີ້ນີ້ກໍ ອັນເພິ່ນເຜົາຜີວ່າຊັ້ນຊະ ເພິ່ນຈູດຜີຢູ່ທາງເຂົ້າມານະ. ໂອ້ຍເນາະ ກືເອີຍ ເຮັດຫຍັງນີ້ນະ? ເຂົ້າທ່າ ເຂົ້າທ່າເວີຍເນາະ ເຂົ້າທ່າ ເຂົ້າທ່າແນວນີ້. ສະບາຍດີລະ ສະບາຍດີອີກຮອບໜຶ່ງ. ອໍ ນັ່ງຈີ່ມັນຕົ້ນບໍ່? ໂດຍ. ໄດ້ການແລ້ວຊັ້ນບາດນີ້. ໃຊ່ ຈູ່ໄຟຕົ້ມໄກ່ບໍ່? ນຶກວ່າຈູ່ໄຟຕົ້ມໄກ່ນະ. ຕົ້ມກິນໄດ້ບໍ່ ຈັບໂຈ ບໍ່ຈັບເຈືອໄປ ໄກ່ຫັ້ນ. ກິນອີ່ຫຼີບໍ່? ໂອ້ຍ ມັນໄຂ່ຫຼາຍແມ່ແລ້ວເນາະ. ກິນກໍບໍ່ໄດ້ກິນຕົວແມ່ເດ້. ຮະ? ກິນຕົວຜູ້ເດ້. ກິນຕົວໃດກໍໄດ້ຫຼ້າ. ສະບາຍດີນາງ ສະບາຍດີ. ຕົວໃດກໍໄດ້ນະ ຄືແນວວ່າຕົວຕົ້ມສູ່ກິນດຽວນີ້. ຕົ້ມໄວ້ ຕົ້ມແບບໃດຈັ່ງແຊບ? ເອົ້າ ຕົ້ມແບບໃດກໍຕົ້ມແຫຼະ ແນວມັນຊິແຊບຊິນົວຫັ້ນແຫຼະເບາະ. ຕົ້ມແບບອັນ ຕົ້ມຈີກດຽວກໍ ໄກ່ໃຕ້ນ້ຳໄປ. ຮະ? ໄກ່ໃຕ້ນ້ຳ. ໄກ່ໃຕ້ນ້ຳ. ໄກ່ໃຕ້ນ້ຳແປວ່າອີ່ຫຍັງ? ເອົ້າ ຍັງບໍ່ເຄີຍບໍ່? ບໍ່ເຄີຍ. ໄກ່ໃຕ້ນ້ຳ. ໄກ່ໃຕ້ນ້ຳແບບໃດກໍ ໂຕເຄີຍກິນບໍ່? ບໍ່ເຄີຍ. ຫັ້ນ ແບບແຫຼະ ໄກ່ໃຕ້ນ້ຳ. ເຮັດເມນູໄກ່ໃຕ້ນ້ຳ. ໄກ່ໄຕ່ນ້ຳ ມັນໄຕ່ໄປນີ້ເລີຍ. ມັນບໍ່ໄດ້ໄຕ່ດອກ. ເອີຍ ກໍບອກວ່າເມນູ ອັນ ໄກ່ໄຕ່ນ້ຳ. ໄກ່ມັນຢູ່ ຢູ່ເທິງນ້ຳ ຢູ່ລຸ່ມ. ໄກ່ຢູ່ລຸ່ມນ້ຳ. ເອົາ ຄືເອີ້ນວ່າໄກ່ໄຕ່ນ້ຳ. ເວົ້າອີ່ຫຼີເດ້ ມີເດ້ເມນູນີ້ນະ. ບໍ່ເຊື່ອບໍ່? ນ້ອງບໍ່ຮູ້. ອ້າຍ ບໍ່ ຄືວ່າບໍ່ເຄີຍໄດ້ລອງໂລດ ບໍ່ເຊື່ອອ້າຍນະ. ໃຫ້ມື້ແບບ ມື້ແຕ່ເວັນໆແດ່. ຮະ? ໃຫ້ຊື້ເຄື່ອງມາຄົບກ່ອນແດ່. ໃຫ້ຊື້ເຄື່ອງມາຄົບກັນແດ່. ໂດຍ. ມີຫຍັງໃຫ້ອ້າຍຊື້ມານະ? ບໍ່ຮູ້. ມີຜັກ. ໜຶ່ງຜັກ ເອົ້າ ຜັກຫຍັງ? ເວົ້າໃຫ້ເບິດຜັກນະ. ຜັກບົວ. ໜຶ່ງຜັກບົວ. ຫອມ. ສອງຜັກຫອມ. ໃບຂີ້ຫູດ. ສາມໃບຂີ້ຫູດ. ແລ້ວກໍຂ່າ. ສີ່ນີ້ແມ່ນຂ່າ. ແລ້ວກໍຂະໜໍ່ຈືດ. ຂະໜໍ່ຈືດກໍມາບາດ. ມາແຕ່ໃສເຮີ້ຍ ຂະໜໍ່ຈືດນະ? ຂະໜໍຈືດບໍ່? ຂະໜໍ່ກ້ອນຫັ້ນເດ້. ຂະໜໍ່ກ້ອນ. ແມ່ນ. ຂະໜໍ່ຈືດ. ຈັກຂະໜໍ່ຈືດ ຈັກຂະໜໍ່ ບໍ່ ເຂົາເຈົ້າຕົ້ມໄກ່ ຕົ້ມເປັນແນະ ນ້ຳສີແດງໆ ສົ້ມໆຫັ້ນນະ. ເຂົາເຈົ້າເອີ້ນວ່າຂະໜໍ່ຈືດ. ຕ້ອງເອົາຕົວນັ້ນມາໃສ່ນຳແມ່ນບໍ່? ໂດຍ. ເອົາຂະໜໍ່ຈືດໜຶ່ງ ມີແລ້ວ. ມີຫຍັງອີກບາດນີ້? ໝົດ ເບິດແຫຼະ. ມະຂາມຫາເອົາຢູ່ ມະຂາມຫາເອົາຢູ່ພີ້. ໂດຍ. ຖ້າວ່າໄດ້ເຄື່ອງຊຸມນັ້ນມາຄົບແລ້ວແມ່ນຊິຕົ້ມສູ່ກິນບໍ່? ຕົ້ມແດ່ ຖ້າອ້າຍຢາກ. ເອົາ ເວົ້າຈັບເຈືອໄດ໋. ຕົ້ມໄກ່ພູເດ້. ໄກ່ຫຍັງກໍຕົ້ມນະດຽວນີ້ ຄະແນມຕົ້ມສູ່ກິນ. ໃຫ້ອ້າຍກິນຢູ່ດອກ ມັນອອກລູກແລ້ວເນາະ. ມັນບໍ່ຈັບເຈືອ ມັນໄຂ່ຈັກໂຕແລ້ວ? ຈັກໂຕແລ້ວແມ່? ຮະ? ໄດ້ສີ່ແມ່ເນາະ. ສີ່ແມ່ແຫຼະ. ສອງໂຕກໍໄດ້ເດ້ ຂາໂຕໜຶ່ງມັນກໍໄດ້ໂຕ ໄດ້ສອງໂຕແທນເດ້. ໜ້າຕົ້ມຈ່າໄໝ ຕົ້ມຈ່າ ບໍ່ແລ້ວກໍໄດ້ເຮັດຮັງເພີ່ມແລ້ວບໍ່? ຫັ້ນ ໄປຫາເຮັດຮັງເພີ່ມເດີ ເພາະວ່າເຮົາເບິ່ງໄກ່ແຕ່ລະແມ່ນີ້ ມີແຕ່ໄກ່ກຳລັງຊິໄຂ່ຊ້ຳນີ້. ຫາຮັງໃສ່ຫຼາຍໆໂລດໃນຄອກນະ. ມັນໄຂ່ມັນກໍກິນນະ ໂຕຜູ້ນະອ້າຍເນາະ. ຊິຍາກຫຍັງຕິ? ຍິ້ມດີກວ່າເຮີ້ຍ. ຕາຍ ຄືໜ້າບູດແທ້ບາດນີ້. ຈັກວ່າຊຸມເອື້ອຍນີ້ແກ້ງນ້ອງບໍ່ຈັກດອກນີ້ເນາະ. ຢ້ານໃຫ້ລາວໄປເຊີເຂົ້າມາໜຶ້ງນີ້. ບໍ່ ບໍ່ໄດ້ບອກນະ. ຮະ? ບໍ່ໄດ້ບອກນະ. ບໍ່ໄດ້ບອກບໍ່? ແມ່ນ ລາວເຮັດເອງ. ໝັ້ນໃຈ? ໝັ້ນໃຈ. ໂອ້ຍ ຈະແມ່ນ ເຂົາວ່າລາວເຮັດເອງ ຄຳລາວເຮັດເອງຄືຈັ່ງໜ້າບູດແທ້ຊະ. ບໍ່ນາງ ມາພີ້ລະວ່າຊິຖາມນີ້. ບໍ່ ມັນບໍ່ແມ່ນແຫຼະ ຄຳວ່າເຮັດເອງນີ້ ຄົນເຮັດເອງຊິໄປນັ່ງໄຫ້ຢູ່ນັ້ນ. ໂອ້ຍ ນາຍວ່າ ຮະ ບໍ່ແມ່ນດອກ ຢ້ານບອກໃຫ້ນ້ອງໜຶ້ງເຂົ້ານີ້ ເບິ່ງຄັກແລ້ວ. ບໍ່ ບໍ່ໄດ້ບອກເນາະ. ຮະ ບໍ່ ເປັນຫຍັງຈະຄືໄຫ້ ບໍ່ແຖວ ແຖວເອີຍ ເປັນຫຍັງນາງ? ໂອ້ຍເນາະ ບໍ່ແມ່ນລະ ອ້າຍວ່າບໍ່ແມ່ນລະ. ເອົາ ຂ້າກໍພາກັນມາແຕ່ກ່ຽວເຂົ້າບໍ່? ຊິແລ້ວແຫຼະ. ທາງແມ່ວ່າປະມານຍັງສອງມື້ ປະມານສອງມື້. ຮອດທາງແລ້ວເດ້. ຮອດທາງແລ້ວ. ໄປຈົກມື້ອື່ນອີກ ມື້ອື່ນກໍແມ່ນແລ້ວແຫຼະເນາະ. ແລ້ວແລ້ວແມ່ນຕີບໍ່ບາດນີ້ນະ? ໄດ້ແລ້ວລະວ່າ ໄມ້ຄົນຂົງກ້ອນຂີ້ກໍໄດ້. ກ້ອນຄົນກ້ອນຂີ້. ບໍ່ວ່າຊິບໍ່ຮູ້ໄມ້ກ້ອນຂີ້ບາດນີ້. ວ່າເລີຍ ອ້າຍບໍ່ຮູ້ຈັກໄມ້ກ້ອນຂີ້. ເວົ້າໄປແຕ່ໂຕກໍໄດ້. ລາວລວງຄືກັນ. ອ້າຍຖາມແດ່ ບັດອັນ ເອົາ ເຮັດແນວໃດຊັ້ນ ອັນຕີເຂົ້ານະ? ເຮັດໄມ້ກ້ອນໆ. ຮະ? ໄມ້ຄ້ອນກອດ. ໄມ້ຄ້ອນກອດ. ໂດຍ ເອົາແລ້ວບາດນີ້ເນາະ. ໂອ້ຍ ບ້ານເຈົ້າເອີ້ນໄມ້ຄ້ອນກອດ? ໂດຍ. ໄມ້ຄ້ອນຂີ້ຕີເຂົ້ານີ້ໄດ໋. ບ້ານອ້າຍເອີ້ນໄມ້ຄ້ອນຂີ້. ບ້ານໂຕເອີ້ນ ຄ້ອນກອດ. ບ້ານ ຢ້ານແມ່ນເອີ້ນບໍ່ຄືກັນຊະເນາະ. ໂດຍ. ບ້ານອ້າຍເອີ້ນໄມ້ຄ້ອນຂີ້. ໄມ້ຕີເຂົ້ານັ້ນ. ບ້ານເຈົ້າລະເອີ້ນໄມ້ຄ້ອນກອດ. ໂດຍ. ໂອ້ຍ ເມື່ອຍເລີຍ. ມັນຫຍັງອັນນີ້? ມັນ 5 ນາທີບໍ່? ແມ່ ກູນິມ. ຮະ? ໂອ້ ຫຼາຍນາທີຢູ່. ຫຼາຍ ເຂົາວ່າມັນ 5 ນາທີນີ້ຊິຕໍ່ໄປໄໝນີ້. ຄືເຫັນນັ່ງເຜົາກັນດົນເຕີບຫັ້ນນະ ກໍມື້ນີ້ນະ. ບັນຍາກາດແທ້ໆ ພີ່ນ້ອງ ໜຶ້ງເຂົ້າຍາມມື້ແລງ ໜ້າໜາວມາຮອດເນາະ. ເອົາ ອ້າຍເວົ້າຫຍອກຊື່ດອກ ຕົ້ມໄກ່ຕົ້ມກາກໍໄດ້ ກໍບໍ່ອັນວ່າຊິໃຫ້ຂ້າເພິ່ນດອກ ແຕ່ດູໂຕນເພິ່ນ ມີແຕ່ວ່າເຮັດຮັງໄຂ່ເດີ ເຮັດໄວ້ຫຼາຍໆຮັງແດ່ ມັນຈັ່ງບໍ່ໄຂ່ຊ້ອນກັນ ເຮັດໄວ້ຫຼາຍໆຮັງ ໃຫ້ມັນເລືອກໄຂ່ໂລດ ແມ່ໃດຊິຂຶ້ນຮັງໃດກໍໄດ້. ທາງນອກມັນເປັນຊານ ນະ ບໍ່ຊານກໍໄດ້ນະ ຄືເຮັດຮັງໄຂ່ຊື່ໆ ບໍ່ມີບໍ່ກະບຸງກະຕ່າຂາດນັ້ນ ແນ່ ອັນນັ້ນກໍໄດ້ຄືກັນ ບໍ່ໄດ້ຍາກ. ເລື່ອງຊານນະ ຊານໄມ້ນີ້ ບໍ່ຊານກໍໄດ້ດອກ ຄູ ເຮົາເຄີຍເຫັນຢູ່ໃນສາວເຮັດຫັ້ນ. ຄູແຕກເຮົາທີ່ບໍ່ໄດ້ໃຊ້ງານນັ້ນ ເຮົາກໍໄປເອົາເຟືອງມາໃສ່ນັ້ນ ໃຫ້ມັນນຸ້ມໆແດ່ ແລ້ວກໍເຈາະຮູແລ້ວໄປອັນນັ້ນໂລດ. ມັນຊິຍາກອີ່ຫຍັງ? ມັນກຳລັງຊິໄຂ່ໄດ໋ແຕ່ລະແມ່ນັ້ນນະ ມີແຕ່ແມ່ງາມໆ. ສຽງເດັກ ຮະ? ອາຈານ ແມ່ນຫຍັງບາດນີ້? ເອົາແຕ່ເຈີ ຮະ? ໂອ້ ແຂນມັນຈະເນາະ ແມ່ນຫຍັງ? ຮະ? ຮະ? ໝາຕົດ ໝາຕົດ. ໂອ້ຍເນາະ ຕາຍລະບາດນີ້ ເປັນຈັ່ງໃດ? ຖືກກິ່ນນັ້ນຕົດໝາ. ໂອ້ຍ ກູເຕະຕະກຸມາກະເດະເລີຍ. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍ ນັ່ງກິນມັນຢູ່ດີໆ ໝາຕົດໃຫ້ລົມມັນ. ມັນຈະບາຍເດ້. ຮະ? ໝາບໍ່ສຳບາຍ ແມ່ນບໍ່? ຕາຍແລ້ວ ແມ່ນນະ. ຮະ? ໝາໂຕໃດບໍ່ສຳບາຍນະ? ໝາໂຕນີ້ ໝາແດງໂຕນີ້ບໍ່? ມັນບໍ່ສຳບາຍນະ ຕົດໃຫ້ລົມ. ບໍ່ແມ່ນລະອ້າຍຫວາ. ໂອ້ຍ ພີ່ນ້ອງ ເອົາ ໂອ້ ກາບທັກທາຍສະບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີ ພີ່ນ້ອງເດີ. ພົບເຈີກັນເນາະ ໜຶ້ງກຳລັງຕຽມໜຶ້ງເຂົ້າໜຶ້ງນ້ຳ ມ່ວນຊື່ນໂຮແຊວເນາະ ໝົກມັນ ພີ່ນ້ອງ. ລູກນີ້ມາກິນມັນຕອນບໍ່? ກໍໃຫ້ມັນກິນແດ່ແຫຼະ ໝາກໍໄດ້ ເບິ່ງມັນນັ່ງຊອມໜ້ານະ. ເອົ້າ ປ້ອນມັນແດ່ ໃຫ້ມັນກິນນຳແດ່. ໄປເບິ່ງດູຫັ້ນນະ ແນວກະບຸງກະຕ່ານີ້ ເຮັດໃສ່ມັນແດ່ໄປ. ມັນຈັ່ງຊິໄດ້ອອກແມ່ແຜ່ລູກ ມັນຈັ່ງຊິໄດ້ນັ້ນ. ໄປຫາເບິ່ງດູ ໄປ. ແມ່ນຫຍັງໝໍນີ້? ໂອ້ ອາລົມ ໄກ່ຍັງບໍ່ເປັນ. ວ້າ ອາລົມ ຕະລອງເປາະໄວ້. ເອົາເບິ່ງ ເບິ່ງຄັກໆ ເບິ່ງຄັກ ເມື່ອຍນຳເດ ອາລົມດີແທ້ໆ. ເອົາ ພີ່ນ້ອງເອີຍ ກິນມັນກ່ອນຈັກໜ້ອຍໜຶ່ງ ບ່າວຕູນກໍໄດ້ ດຽວຊິໃຫ້ນ້ອງເພິ່ນຕຽມຮັງຜົງຮັງໄຂ່ໃສ່. ມັນບໍ່ຍາກດອກ ຮັງໄຂ່ນະ ເອົາ ມີກະໂຫຼທີ່ວ່າ ໂຕໃດມັນເຮົາບໍ່ໄດ້ໃຊ້ງານກໍເອົາມາເຮັດໄວ້ນີ້ ໄດ້ຢູ່ດອກ. ຢາຍໄວ້ໂລດນີ້ ແຖວຂ້າງໆ ມັດໃສ່ກັບສົງກັບເສົານີ້ກໍໄດ້ລະ. ມີແຕ່ແມ່ງາມພີ່ນ້ອງເອີຍ. ຈັກ ອັນ ໂຕແມ່ຈັກໂຕນະກຶ? ໂຕແມ່ຈັກໂຕ? ໄກ່ມັນມີຢູ່ ມັນມີຢູ່ 11 ໂຕ ແລະ ໂຕຜູ້ຫັ້ນສາມ ໂຕແມ່ຫັ້ນບໍ່ຮູ້ ຈັກແມ່. ໂອ້ຍເນາະ ຮັງມັນໜ້ອຍນີ້ກໍຄືເວົ້າຫັ້ນແຫຼະ ຮັງມັນໜ້ອຍນີ້ນະ ເຮັດໃສ່ແຕ່ລະເສົາແຕ່ລະມຸມນະ ມຸມນັ້ນມຸມໜຶ່ງ ຮັງໜຶ່ງ ມຸມນີ້ຮັງໜຶ່ງ ຮັງນີ້ຮັງໜຶ່ງ ນີ້ກໍມັນເລືອກໄຂ່ໂລດບາດນີ້. ເອົາ ໃຫ້ນ້ອງເພິ່ນຫາກະບຸງກະຕ່າກ່ອນພີ່ນ້ອງ ໄຂ່ຊ້ອນກັນ ແລ້ວບັດເວລາມັນຟັກພຸ້ນແຫຼະ ດຽວມັນຊິອັນຍາດກັນເນາະ. ນີ້ກໍບໍ່ ຄຳວ່າມັນນັ້ນ ເຮົາກໍບໍ່ຕ້ອງໃສ່ຫຼາຍ ໃສ່ພໍດີພໍດີ ເອົາເຊືອກນັ້ນມານັ້ນ ຖອກເຊືອກນະ. ເອົາພໍດີງາມຫັ້ນແຫຼະ ເຮັດເບິ່ງດູ. ຕົ້ນງາບໍ່ເຮີ້ຍນີ້ ແມ່ນບໍ່? ໂອ້ ງາຂາວງາດຳ ງາດຳ ບໍ່? ຄັກເດ້ນີ້ນະ. ຜັກແພວວ່າດອກເອີຍ. ຜັກແພ້ວລຸງແຫຼະວ່າ ຄັກອີ່ຫຼີນີ້ເນາະ. ເປັນ ໂອ້ ຫ້ອງນ້ຳກໍມີ ຫ້ອງນ້ຳ ບໍ່ ງາມດີເບິ່ງນີ້ພີ່ນ້ອງ ກິນກັບໄຂ່ລູກຄືເອີຍ ແກ້ຄາວເດ້ ແລ້ວກໍກັບມັນ ອັນຊົ່ວນ້ອງງົວ ນ້ອງງົວນ້ອງຄວາຍນີ້ ນ້ອງງົວເມື່ອວານນີ້ຫັ້ນ ເມື່ອວານນີ້ຫັ້ນ ນ້ອງງົວບໍ່? ໃສ່ເວົ້າໄປແລ້ວບາດນີ້ຄືເອີຍ ວານນີ້ປາດມັນ ອັນນັ້ນກໍເຄື່ອງໃນມັນນັ້ນນະ ນ້ອງງົວກໍເວລາມັນໄດ້ລູກຫັ້ນເດ້ ນີ້ເດີ ອ້າຍຊິບອກ ໃສ່ໄປໂລດນະ ຢູ່ມຸມນັ້ນເດີ ມຸມນັ້ນ ມຸມນັ້ນຮັງໜຶ່ງ ແລ້ວກະແຈນີ້ຮັງໜຶ່ງ ແລ້ວກະແຈນີ້ຮັງໜຶ່ງ. ເບິ່ງນ້ອງຊິເຂົ້າໄປ ຄືນ້ອງເຫັນໄຂ່ໄກ່ຢູ່. ໂອ້ ຈຸດປະສົງເຂົ້າໄປນີ້ຢາກໄດ້ໄຂ່ໄກ່ມາຕົ້ມປະຈັງ. ບໍ່ ນ້ອງເຫັນໄຂ່ໄກ່ອີ່ຫຼີເດ້. ໃສໆ ຢູ່ໃສ? ຢູ່ນີ້. ໄປ ພາກັນເຂົ້າໄປມັດໄປເຮັດມັນ ເຮັດໃຫ້ມັນໄຂ່ຈັບເຈືອເລີຍເຮີ້ຍ. ນັ້ນແຫຼະ ຊິໄດ້ອັນແກ້ໄຂໃນຍາມສຸກເສີນນັ້ນລະເອີຍ. ຫັ້ນ ໄຂ່ໄກ່. ແມ່ນອີ່ຫຼີບໍ່? ໃສເບິ່ງ ຫັ້ນ ດຽວ ເບິ່ງຫັ້ນລະ ຢ່າຫວັງ ໃຫ້ບໍ່ເຂົ້າໄດ໋. ໃສເບິ່ງ ນີ້ ນັ້ນ ອັນນັ້ນ ອັນ ແຕກແລ້ວ. ຫັ້ນ ເວົ້າຢູ່ ແຕກແລ້ວ. ມັນແຕກບໍ່ຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ວ່າເອົາເຊືອກນະມັດໃສ່ ມັດໃສ່ໂລດ ກຶມັດໃສ່ນັ້ນນະ. ມີລະມາບໍ່? ຮະ? ມີລະມານີ້ຕາຍຄັກໆ. ມີໄຮ່ຫັ້ນບໍ່? ແມ່ນ. ມີລະມາ ມີລະມາລະຕາຍຄັກໆ. ແມ່ນ ເຈົ້າເອີຍ. ໄຮ່ໄກ່ນະພີ່ນ້ອງ. ໄດ້ ໄດ້. ບໍ່ເອົາຫັ້ນນະ. ເອົາບໍ່ໄດ້ອະ. ບໍ່ເອົາ ໃສ່ເສົາໂລດ. ເສົານີ້ ແມ່ນ ຖືກຕ້ອງ ໃສ່ເສົາໂລດ. ເອົາມັດໃສ່ ອັນຕິດກັບເສົາໃຫຍ່ໂລດເດີຫຼ້າເດີ. ເອົາມາກະຕາມ. ມັດໃຫ້ມັນແໜ້ນໆ ເຈືອໆ ໄດ໋ ບາງເທື່ອມັນໂຕນຂຶ້ນໂຕນລົງຫັ້ນ ພາອັນຄຸໄຂ່ຕົກແຕກຫັ້ນແພງເດ້ນະ. ຜູ້ໜຶ່ງອອກໄປຈັບເຊືອກຢູ່ຂ້າງນອກໄປ ມາ ອ້າຍຊິຈັບໃຫ້ກໍໄດ້ ມາ. ເຈົ້າຢູ່ຂ້າງໃນຫັ້ນແຫຼະ ໄປ ສອດມາໂລດເດີ. ໃສ? ເຊືອກບໍ່ພໍບໍ່? ເອົານີ້ ໄດ້ບໍ່? ໃຊ່ ເປັນຕາຂາດແທ້ອັນເຊືອກກະ. ຫັ້ນ ເວົ້າຢາເມື່ອກີ້ນີ້. ຫາໃໝ່ເລີຍ. ໄປຫາມາດີໆແດ່. ໄປຫາມາດີໆ ເວົ້າຢາກີ້ນີ້ ໄກ່ຍັງບໍ່ທັນໄດ້ໄຂ່ຊ້ຳຂາດເດ້. ໂອ້ຍເນາະ. ເຊືອກຟາງໃຫ້ນີ້ ເຊືອກວະ? ຮະ? ເຊືອກຟາງເກົ່າຫັ້ນໝົດແລ້ວບໍ່? ເຊືອກຫຍັງກໍໄດ້ນະ ມັດຊື່ໆ. ໄຂ່ຈັກໜ່ວຍນີ້ເກີ? ຕົວໃດ? ນີ້ ມີແຕ່ແມ່ມັນຢູ່. ແມ່ມັນພັກແລ້ວບໍ່? ໂດຍ. ຄັກແນ່ດີຊັ້ນນີ້ເນາະ. ໄດ້ເບິ່ງຢູ່ວ່າມັນໄຂ່ຈັກໜ່ວຍ? ບໍ່ໄດ້ເບິ່ງ ມີທາງແມ່ເພິ່ນ. ບໍ່? ເຫັນບໍ່ພີ່ນ້ອງ? ກຶ ງົງ ງົງກຶ. ແຂນຍາວແທ້ລາວອະ ນີ້. ແມ່ຄືກັນເລີຍ. ຄືສີຄືກັນເລີຍເນາະ ແນວມັນແຫຼະວະ. ໄປມັດໂລດ ໃສ່ຢາຍໄປໂລດຈັກ 10 ຮັງນີ້ ໃຫ້ມັນເລືອກໄຂ່ບາດນີ້. ແຈນັ້ນຮັງໜຶ່ງ ແລ້ວກໍມາແຈນີ້ຮັງໜຶ່ງ ແຈເສົາຕົວນັ້ນຮັງໜຶ່ງ ແລ້ວກໍແຈເສົາຕົວນີ້ຮັງໜຶ່ງ ແລ້ວກໍມຸມຕົວນັ້ນຮັງໜຶ່ງ ນັ້ນ ນັ້ນ ຫວ່າງເສົາຫັ້ນເດີ. ນັ້ນແຫຼະ ມັດຫູມັນອັນໜຶ່ງ ແລ້ວກະເອົາເຊືອກຄ້ອງຕີນຄຸນັ້ນ ບໍ່ໃຫ້ມັນໂຍກນັ້ນໜຶ່ງ ກະຢູ່ແລ້ວນັ້ນກະ. ຕົວນີ້ແຫຼະຊິໄວ້ແກ້ໄຂໃນຍາມສຸກເສີນນະ. ແພງເທົ່າໃດພີ່ນ້ອງ ໄກ່ບ້ານນີ້ ໂຕໜຶ່ງຊ່ຳຜູ້ດີໃຫຍ່ຊ່ຳກາຊ່ຳໃດນີ້ ໂຕໜຶ່ງ 50-60 ພັນເນາະ. ແຜ່ໄວໄດ໋ໄກ່ນີ້ ຊິວ່າແລ້ວກໍໄດ້. ບ່າວຕູນແຮ່ງມັກລ້ຽງ ຖ້າວ່າຜູ້ໃດແບບວ່າຂຸນເອົາລູກມັນໄປຂາຍນະ ໂອ້ຍ ໄລ່ເລີຍຄື ລ້ຽງແມ່ມັນໄດ້ຫຼາຍຄືຈັ່ງຊີ້ ແມ່ມັນ 10 ແມ່ນີ້ 15 ແມ່ນີ້ ມັນໄຂ່ຊຸດໜຶ່ງນີ້ຄືຈັ່ງຊີ້ ແລະໃຫ້ມັນເບາະອອກມາຈັກ 10 ແມ່ນີ້ ໂອ້ຍ ເຈົ້າຂາຍແຕ່ລະໂຕນັ້ນ ບໍ່ ຮະ ນັ້ນແຫຼະ ໂອເຄແລ້ວນະ ໂຕໜຶ່ງບໍ່ຫຼຸດ 50 10 ໂຕກໍ 500,000 ໄດ້ນະ. ບໍ່ໄດ້ ຮະ ມີຫຼາຍກໍໃສ່ໂລດນະ ຮັງໜຶ່ງ ລະຫວ່າງມືເຈົ້າມາເສົານີ້ກໍຮັງໜຶ່ງນີ້ ໝ່ອງເສົານັ້ນ ຍາກຫຍັງ ຮັງໄກ່ຊື່ ໂອ້ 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 ຫາໃສ່ໂລດ ບໍ່ຈຳເປັນຊິຊານກໍໄດ້ດອກ ມັນມີແລ້ວກໍເອົາໃສ່ໂລດແຫຼະ ກໍວ່າໄຂ່ມັນຢູ່ຫັ້ນແຫຼະ ຫາຄຸໃສ່ເບິ່ງ. ວ້າວ ຄື ອະຫຼີເດ້ອ້າຍ ຊານຫຍັງ ຊານຮັງໄຂ່ນະ. ເອົ້າ ຄືຊານຄືເປັນເທີ ມີໄມ້ແລ້ວເພິ່ນປາດໆ ແລ້ວກໍເຮັດອັນນັ້ນໄມ້ແບບເຮົາອ້ອມໄຂ່ມັນເດ້. ຊານຂຶ້ນ ຊານຂຶ້ນເປັນ. ເວົ້າຊື່ ບໍ່ຢາກເຊື່ອປານໃດອ້າຍນະ. ອ້າຍບໍ່ເຊື່ອ. ຖ້າມີໄມ້ແລ້ວ ນ້ອງຊິໃຫ້ອ້າຍເບິ່ງເນາະ. ຕັດເອົາ. ອັນນີ້ ເປັນບໍ່? ຊິຍາກຫຍັງໄມ້ເນາະ. ອ່ອນພອຍ ເຈົ້າຕັດບໍ່? ຕັດເອົາ ຄາວດຽວ. ຕັດເອົາ ຊານໂລດ ຕັດເອົາເລີຍ. ເວົ້າຊື່ ມັນຕ້ອງມີຫຼັກຖານ ຈັ່ງຈະໄດ້ເຫັນນຳກັນ ຈັ່ງຊິເຊື່ອ. ເວົ້າລອຍໆນີ້ມັນບໍ່ໄດ້ໄດ້ໃດ. ໂອ້ຍ ໄດ້ແນ່. ເຮັດໃຫ້ອ້າຍເບິ່ງກ່ອນ. ຖ້າພໍ່ເພິ່ນບໍ່ຕັດໄມ້ ໄມ້ຜົງໄມ້ໄຜ່ນີ້ນຳໝູ່ນີ້. ໄມ້ເກາະນີ້ແຫຼະ. ໄມ້ໄຜ່ຫັ້ນເຮັດບໍ່ໄດ້ເດ້ອ້າຍ ໄມ້ໄຜ່ຫັ້ນ. ຮະ? ຕ້ອງໄມ້ໄຜ່ບ້ານ. ກໍນັ້ນແຫຼະ ໄມ້ໄຜ່ບ້ານນັ້ນແຫຼະ ນັ້ນແຫຼະ. ແຕ່ວ່າຄືຊານຫັ້ນເປັນ. ແຕ່ວ່າຄືຊິເຮັດຕູ້ ເຂົາເຈົ້າອີຫຍັງ ເຂົາເຈົ້າເອີ້ນນັ້ນບໍ່ເປັນ. ແບບໃດ? ມັນກໍເອົາເປັນກໍເອົາທີ່ອັນນັ້ນ ຫອມມັນເລີຍ. ຫອມມັນບໍ່ເປັນເບິ່ງ ເບິ່ງທາງໃນສາວເພິ່ນເຮັດ ອັນ ກະແປະມັນເດີ ເກາະຊ່ຳຂີ້ ຫອບ. ຊ່ຳກ່ອງອັນເດ້ ຊ່ຳແປະ. ຫອບແບບໃດ? ຫອບ ເປັນຮັງ ໂຕເປັນຮັງອັນແບບໃດ? ລວກອັນກັນອອມມາກັດຂຶ້ນ. ໜຶ່ງໂລເລີຍເອົາປາຍຕະໜານຕິ ບໍ່ ຕະໜານນັ້ນແຫຼະ ຕະໜານນັ້ນແຫຼະ. ໃຊ້ຮັງດຽວນັ້ນບໍ່? ແມ່ນຮັງ ເບິດແລ້ວຕິ? ໂຕນັ້ນແຫຼະ. ເອົາ ເບິດແລ້ວກໍເຮັດໃສ່ໃຫ້ຫຼາຍໆແດ່ ຮັງໄຂ່ກໍໄດ້. ເບິ່ງແຕ່ລະແມ່ນີ້ບໍ່ອີ່ມເລີຍ ກິນໝາກຂາມໂຕລົດ ຈຸ້ຍໆ ຢູ່ທ້ອງນີ້. ຕັດອອນລາຍຈະກະອອນລາຍຕານແບບຢ່າງຫັ້ນ. ຄຳ ບໍ່ໄດ້ເສຍດອກໄມ້. ປ້ອນນະເຄີຍ. ຕັດໃຫ້ເຂົາ ເຂົາສານເບິ່ງ. ແມ່ນ ທັງຕູ້ພໍ່ກໍຍາມນັ້ນກໍຕັດມາໄວ້ໃຫ້ລູກ ຕັດຖິ້ມໄວ້ໃຫ້ນັ້ນ ແລ້ວກໍໃຫ້ທັງລູກວ່າງ ແລ້ວກໍສານ ຮຽນສານ ມັນຈັ່ງງ່າຍ. ເຈົ້າກໍມີວຽກເຮັດກໍເຮັດນຳໃໝ່ ຊ່ອຍກັນເດ້ ມັນໄຄກວ່າດອກ. ພໍໄດ້ຊ່ອຍກັນນີ້ແຫຼະ ໄວ້ຍາມນີ້ແຫຼະ. ກະປົງກະຕາບໍ່ມີ ກະປົງກະຕາ ກະປົງກະຕາຂາດ. ມີກໍເອົາມາໃສ່ໃຫ້ມັນໂລດ ບໍ່ຍາກດອກເນາະ. ເຮີ້ຍ ພີ່ນ້ອງ ໃຊ້ອັນເບິ່ງເຊັກບິນໝໍ້ນ້ອຍນີ້ກ່ອນ. ປູ້ຍ ແຊບບໍ່? ຮະ ແຊບຢູ່ບໍ່ເຮີ້ຍ? ແຊບບໍ່? ມາຂໍແດ່. ດອກບໍ່ໄດ້ກິນຖີ່ເດ້ເຮີ້ຍ ຍ້ອນມັນດຳນີ້ບໍ່ຈັກອັນນີ້ເນາະ. ໂອ້ຍ ແນວນີ້ກໍໃຫ້ລູກກິນໂຕກະເນາະ ຊ່າງເປັນແທ້ນີ້. ເບິ່ງແດ່ພີ່ນ້ອງ ກະປອກໃຫ້ລູກກັບເຈືອນີ້ ເຫັນວ່າກໍໄດ້. ມັນຊິກິນແນວໃດເນາະ ມຶງແນມປາກມຸມປາກເມົ້າ. ເປັນຖ່ານໄຟຢູ່. ຕາຍແລ້ວ ລຳຂີ້ດີຢູ່. ມຶງແນ່ ແນວນີ້ກໍຍັງໃຫ້ລາວກິນ ບໍ່ໄຫວຕິເຮີ້ຍ. ຈັ່ງພໍຈັ່ງວ່າຍື່ນໃຫ້ປັບໂລດ. ໂອ້ ບໍ່ ບໍ່ໄດ້ກະທີ. ບໍ່ກິນໂຕນີ້ເດີ ບໍ່ກິນໂຕນີ້. ຖິ້ມໂລດໂຕນີ້ ບໍ່ເປັນຕາກິນນີ້. ໃຫ້ໂລດ. ກ້ອນຂີ້ຖ່ານໄຟອີ່ຫຼີນີ້. ໂອ້ຍ ເນາະ. ຂໍໂຕດີດູ ຂໍໂຕດີ. ເປັນຈັ່ງໃດ ເພິ່ນກິນນົມ? ກິນ. ແຊບບໍ່? ແຊບບໍ່ ກິນນົມຕາງົວແດງ? ເດ້ ແກ້ມກໍຂຶ້ນແລ້ວເດ້. ເບິດຈັກກ່ອງກັນແຕ່ລະມື້ນັ້ນນະ? ໄດ້ອັນນັ້ນຢູ່ບໍ່? ໄດ້ສັງເກດເພິ່ນຢູ່ບໍ່? ມື້ໜຶ່ງສາມກ່ອງ. ຕໍ່ມື້ບໍ່? ມື້ໜຶ່ງ ຍັງສອງແພັກຄືຊິ. ຍັງສອງ ຮະ? ກິນແຕ່ເຊົ້າປ່ອງໜຶ່ງ. ເຫຼືອສອງແພັກ. ໂດຍ. ປ່ອງໜຶ່ງ ແລ້ວຕອນແລງອີກປ່ອງໜຶ່ງ. ສະຫຼຸບງ່າຍໆ ກໍກິນສະເລ່ຍໃສ່ຢູ່ມື້ໜຶ່ງເບິດໄປຢູ່ສາມກ່ອງ ເຊົ້າ ທ່ຽງ ແລງ. ແມ່ນ. ເອົາໃຫ້ມັນກິນໂລດເດີ ກິນສອງສາມສີ່ກໍໄດ້ ບໍ່ໄດ້ຍາກ ໂຕນັ້ນນະ. ມີແຕ່ວ່າມັນພໍໃກ້ຊິເບິດແລ້ວກໍໄປໜູນໄວ້ ນົມນັ້ນນະ. ເງິນທີ່ອ້າຍເອົາໃຫ້ຫັ້ນແຫຼະ. ໂດຍ. ຊື້ເອົາໄວ້ໃຫ້ກິນນີ້ ຍັງຂາດສານອາຫານໄດ໋ ຍັງນ້ອຍຢູ່. ເອົາໃຫ້ເພິ່ນໃຫຍ່ກ່ອນຈັກ 2 ປີ 3 ປີ. ຂະໜາດລູກອ້າຍກໍຍັງກິນຢູ່ເດ້ດຽວນີ້ ແຕ່ວ່ານັ້ນ ແຕ່ຊິບໍ່ຄ່ອຍກິນຫຼາຍພໍປານໃດ. ບາງເທື່ອກໍມື້ລະກ່ອງ ມື້ລະສອງກ່ອງ ຈັ່ງຊີ້ນະ. ເນາະ. ໃຫ້ມັນໃຫຍ່ຈັກໜ້ອຍກ່ອນ ແລ້ວຈັ່ງຄ່ອຍປະ ແລ້ວກໍບວກກັບເຂົ້າໄປນຳຫັ້ນແຫຼະ ກິນເຂົ້າກິນນ້ຳໄປນຳ ກິນນົມໄປນຳ. ກິນໂລດ ກິນຫຼາຍກໍຍັງດີ ຈະໄດ້ອ້ວນໆ ຈະໄດ້ໃຫຍ່ໄວໆ. ມາເຫັນເລັກໆນັ້ນ ໂອ້ຍ ພີ່ນ້ອງເອີຍ ອ້ວນແລ້ວນີ້ນ້ອງ. ເດືອງຈະລອດຢູ່. ອ້ວນແລ້ວບໍ່ນີ້? ຮະ? ອ້ວນແລ້ວ? ລາວມີແກ້ມ. ມີແກ້ມແລ້ວເນາະ. ນັ້ນແຫຼະ ໃຫ້ກິນຫຼາຍໆໂລດ ບໍ່ເປັນຫຍັງດອກ. ໃຫຍ່ຂຶ້ນເດ້ນ້ອງ. ວ້າວ ວິດໜ້າໜາວຕັດໃໝ່ແດ່ເດີ ຜົມເພິ່ນກໍໄດ້ ໃຫ້ມັນປົ່ງໃໝ່ແດ່ ແດງປິ້ງຢູ່. ຕັດລຸໆກໍໄດ້ຢູ່ດອກ ບໍ່ເປັນຫຍັງດອກ ເດັກນ້ອຍຜູ້ຊາຍຢູ່. ຕັດອອກແລ້ວໃຫ້ມັນຜົມອອກມາໃໝ່ນັ້ນ ປົ່ງໃໝ່ນັ້ນນະ ມັນຈັ່ງອັນນັ້ນແດ່. ຜູ້ນຳບ່າວກໍແພງແດ່ ໄດ້ຍິນເຂົາໂຈດຜີຢູ່ພຸ້ນ. ເອີ້ນຂວັນນ້ອງ ຫຼານມາເຢີ ປອນເອີຍ ມາເອີ້ນເຮົາ ຊານເຮົາເດີ. ໃຜເອີ້ນນະ? ຜົວນຳບ່າວນ້ອຍຫັ້ນແຫຼະ. ໄທຫັ້ນແຫຼະ. ໂຍເນາະ ແລ້ວກໍຖ້າແລ້ວ ຖ້າແລ້ວກໍເອີ້ນຂວັນຫຼານເດ້ ຢ້ານ ຢ້ານຕາຍນຳ. ໂອ້ຍ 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 ຢ້ານເປັນນັ້ນບໍ່ຢູ່ດີເນາະ. ບໍ່ຕີແຫຼະ ປອນເອີຍ ເມືອຢູ່ເຮືອນເຮົາ. ບໍ່ເຈັບບໍ່ໄຂ້ບໍ່ໄປນຳຜີເດ້. ເວົ້າເປັນແທ້ໆເນາະ. ລາວເວົ້າເປັນນັ້ນແຫຼະ ພວກຜູ້ພໍ່ນີ້ຫົວ. ຢູ່ແຖວເດີລິນ ຢູ່ລະຢ້ານກະໂຈດຜີເດ້ ຢ້ານຫຼານໄປນຳຜີ. ປົກກະຕິແຫຼະເນາະ. ຮູ້ຈັກ ວ່າຮູ້ຈັກທັງໝົດແພງຫຼານເນາະ. ແມ່ນ ສະແດງວ່າກິນເກັ່ງເຕີບຢູ່ເນາະ ມື້ລະສອງລະສາມກໍໂອເຄແຫຼະ. ທີແລກນັ້ນບໍ່ຕູນວ່າ ຕອນນອນກໍລາວກິນ. ກ່ອນນອນກ່ອງໜຶ່ງ. ໂດຍ. ທີແລກວ່າຊິເອົາລົດຈືດນັ້ນແຫຼະໃຫ້ ຢ້ານວ່າເພິ່ນຍັງບໍ່ລຶ້ງ ກໍເລີຍເອົາລົດຫວານມາໃຫ້ກ່ອນ. ຖ້າວ່າກິນໄປດົນໆແລ້ວຈັ່ງຄ່ອຍປ່ຽນເອົາເປັນລົດຈືດກໍໄດ້. ລົດຈືດນີ້ມັນກະມີວິຕາມິນຫຼາຍ ຄືວ່າແຫຼະ. ໂຕແລງນີ້ກໍໄດ້ຄືກັນ ມັນມີລົດຈືດລົດຫວານເດ້ ນົມຕາງົວແລງນີ້ນະ. ຖ້າວ່າເປັນນົມແມ່ນອີກຊະນິດໜຶ່ງນະ ພັດແພງໂຕນະ. ອັນນັ້ນນັ້ນບໍ່ເວົ້າແຫຼະ ລາຄາສູງໂຕນັ້ນນະ. ນົມອີ່ຫຍັງກໍ ໄອຄິວບໍ່ ເພິ່ນວ່ານະ. ຖືວ່າໜັກຢູ່ເດ້ພີ່ນ້ອງເອີຍ ແຕ່ວ່າໄດ້ນົມຕາງົວແລງນີ້ກໍສຸດຍອດລະ. ໂດຍ. ຖືວ່າໂອເຄແຫຼະ ດີຫຼາຍລະ. ໄຄກວ່ານົມມັນ ນົມຂຸ້ນ ນົມມັນຕາມະລິຢູ່ ນົມງົວອັນທີ່ວ່າເພິ່ນໃສ່ເຂົ້າຈີ່ກິນກັບຂະໜົມປັງນະ ກິນກັບເຂົ້າຈີ່ນະ. ກິນບໍ່ໄດ້ ເຈັບທ້ອງ. ອາໄສຫວານຊື່ໆເດ້ນະ ບໍ່ໄດ້ມີຫຍັງເດ້ນະ ໂຕນັ້ນນັ້ນນະ ເນາະ. ມີແຕ່ວ່າເປັນນົມໄວ້ຫັ້ນແຫຼະ ອອກ ເວລາຕ້ອງອອກໄປຂ້າງນອກ ໂຕກໍຊື້ມາໄວ້ໂລດແກັດໜຶ່ງ. ໂດຍ. ກັບເທົ່າໃດບຸ ອ້າຍຊື້ມື້ນັ້ນນະ ຢູ່ຮ້ານຊົງຕົງຂ້າມຫັ້ນເດີ ຮ້ານໂຕນັ້ນນະ. ຮ້ານເຄີຍ ຮ້ານ ພາກທາງໄປຫັ້ນເດ້ ໝ່ອງທີ່ວ່າເຮົາກ່ອນຊິລ້ຽວເຂົ້າມາ ເຂົ້າປາກຊອຍເຂົ້າມາບ້ານເຈົ້ານີ້ ຮ້ານໃຫຍ່ໆ ຮ້ານຕົງຂ້າມຫັ້ນນະ ຢູ່ຫັ້ນແຫຼະ ຮ້ານຊົງຫັ້ນແຫຼະ. ຈຳບໍ່ຜິດເທົ່າໃດກໍ ແກັດໜຶ່ງ 250,000 ບໍ່ ມື້ນັ້ນ ຄຳຈຳບໍ່ຜິດນະ ເພາະວ່າມັນຢູ່ໃນບິນລວມທີ່ອ້າຍຊື້ເຄື່ອງມາໃຫ້ມື້ນັ້ນແຫຼະ ພວກໝີ່ພວກຫຍັງນະ. ໂດຍ ມີແຕ່ໄປແລ້ວໄປຖາມບອກວ່າ ເອົານົມຕາງົວແດງລົດຫວານໃຫ້ແດ່ ວ່າແນວນີ້ ມັນຊິມີຈືດລະຫວານ ວ່າຊິບໍ່ຮູ້ ຮະ. ຖາມເຂົາ. ບອກເຂົາ ໃຫ້ເຂົາເອົາມາໃຫ້ ບໍ່ແພງດອກ ໄດ້ຢູ່ ໜູນໆໄວ້ໂລດ ໃຫ້ມັນນັ້ນຈັກໜ່ອຍ ເພາະວ່າເບິດຂາດນັ້ນເອົາອີກແລ້ວ. ຖ້າອອກຊື້. ອອກຊື້ກໍໄດ້ຢູ່ດອກ ນີ້ທາງແຫ້ງຢູ່ ຄືນີ້ເກັ່ງຢູ່ແລ້ວ ຄືນີ້ ເລື່ອງຂັບລົດນີ້ ເນາະ ເຊື່ອຢູ່ດອກອັນນີ້. ນັ້ນແຫຼະ ບໍ່ແລ້ວ ອ້າຍຊິຢອດໂສ້ລົດໃຫ້. ໂສ້ລົດ ໂສ້ລົດ ອັນໂສ້ລົດ ອັນເຮັດເກັກກັກເກັກກັກ ມັນແປວ່າມັນຂັດ. ບາງເທື່ອກໍມັນມີສອງກໍລະນີ ໜຶ່ງໂສ້ຍານ ສອງນ້ຳມັນລີນມັນແຫ້ງ ນ້ຳມັນໂສ້ແຫ້ງ ມັນກໍຊິສຽງຊິດັງແດ່ບາດນີ້ ກຣອກແກບ ກຣອກແກບ ກຣອກແກບໄປຫັ້ນແຫຼະ. ລົດຕົວຫຼັງບໍ່? ແນ່ ບາງເທື່ອກໍມັນມີກໍລະນີໜຶ່ງກໍໂສ້ຍານ ຍານແລ້ວເຮົາກໍຕ້ອງໄປເຄັ່ງຫັ້ນນະ ມັນຈັ່ງອັນນັ້ນແດ່. ຈົງໃຈແຕ່ລະເມືອແລ້ວ. ຫຶ? ໂຕ 7 ປີ 6 ປີ ຈົງໃຈແຕ່ລະເມືອແລ້ວ. ບໍ່? ສົງໄສຊື່ໆເດ້. ບໍ່ ບໍ່ແລ້ວຈັ່ງໄປເບິ່ງເນາະ ແລ້ວຈັ່ງໄປເບິ່ງເທື່ອໜຶ່ງພີ່ນ້ອງ ໄປກັບນ້ອງເພິ່ນນີ້ແຫຼະ. ເຮົາກໍຖືວ່າອີກມື້ໜຶ່ງ ໂອ້ຍ ຄວາຍ ຄວາຍ ມຶງນີ້ ເງິນລ້ານເງິນແສນນະແມ່ນຢູ່ຫັ້ນແຫຼະພີ່ນ້ອງ. ຜູ້ບ່າວ. ຜູ້ບ່າວບໍ່? ຍັງບໍ່ທັນມີເມຍບໍ່ລາວ? ນັ້ນແຫຼະ ເງິນຂະລອງຊິແຕ່ງເມຍນັ້ນນະ. ເອົ້າ ດີໄດ໋ ຂາຍຄວາຍໄປຂໍເມຍນະ. ບ້ານເພິ່ນມັກກັນ ຢ້ານເພິ່ນມັກກັນ ເພິ່ນບໍ່ຂາຍເດີ. ບ້າ ພໍ່ແມ່ຊິເອົາໃສ ຄຳບໍ່ໃສ່ງົວໃສ່ຄວາຍນີ້. ວ່າຖ້າຜູ້ບ່າວມັກ ແລ້ວຜູ້ບ່າວຢາກຊື້ກໍບໍ່ໄດ້. ລວຍກໍລວຍເພິ່ນ. ເອົ້າ ອັນນີ້ແຫຼະ ໜຶ້ງເຂົ້າແລງ ກິນເຂົ້າກັບຫຍັງແຊບບໍ່ແລງ? ໄດ້ຫຍັງກິນ? ຈາກກັນຕົ້ມເປະ. ຮະ? ຕົ້ມກະດູກມື້ເຊົ້ານີ້. ຕົ້ມກະດູກ ກະດູກຫຍັງເຮີ້ຍ? ກະດູກງົວ. ກະດູກງົວ. ຈະກະດູກງົວ ຈະກະດູກຄວາຍ. ໂຕຊື້ມາມື້ເຊົ້ານີ້? ທາງນ້ອງຊື້. ເທົ່າໃດນັ້ນນະ? ເອົາ ໄປຊື້. ເອົາ ຜູ້ ໂດຍ. ເອົາ ເຈົ້າອອກນອກບໍ່ມື້ເຊົ້ານີ້ນະ? ເຂົາເຈົ້າມາຂາຍເດ້. ອໍ ເພິ່ນມາຂາຍໃນບ້ານນີ້. ຈັ່ງພໍຫັ້ນແຫຼະຊະ. ໂຕຊື້ເທົ່າໃດນະ? 20,000. ໄດ້ຫຼາຍເຕີບບໍ່? ພວກກະດູກມັນນີ້ບໍ່? ບໍ່ມີຊີ້ນນີ້ບໍ່? ກໍໄດ້ແຕ່ກະດາດໃຫ້ເດ້. ຊີ້ນຕິດກະດູກ. ໂດຍ. ຂາຍເປັນຖົງເນາະ. ພໍໄດ້ແກງຍາມແລງໆ ກັບເຂົ້າແລງນະເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຖືວ່າ ແມ່ນຫຍັງນະ? ນ້ຳ ໝາກນ້ຳ. ໂດຍ. ໃຫຍ່ແລ້ວບໍ່? ກິນແລ້ວ. ໂອ້ ໂອ້ຍ ມັນຜ່ານຕົ້ມຈ້ຳແຈ່ວນັ້ນ ກັນໜຶ້ງຈ້ຳແຈ່ວນັ້ນກໍແຊບແທ້ໆນັ້ນນະ. ຕຳແຈ່ວ ຕຳແຈ່ວໃສ່ຄັກນັ້ນ ສົ້ມໆແດ່ໜ້ອຍໜຶ່ງນີ້ ເຂົ້າໜຽວຮ້ອນໆນີ້ ບາ ໝາກບໍ່ດອກ ຄັກ ໝາກນ້ຳນັ້ນກະ. ອະໄລ? ຮະ? ຢາກກິນ ໜາວ ຢາກກິນຊີ້ນດາດ. ມາພີ້. ເວົ້າຫຍັງເກາະ ມາເວົ້າໃໝ່ເບິ່ງດູ ໂອ້ ເມື່ອຍນຳເດ ໂພດເນາະໂຕກະ ດີນະປາກບໍ່ຄາບຂີ້ດິນນັ້ນນະ ໂອ້ຍ ຕາຍແລ້ວ ມັນອ່ອນ ເປັດປະຈັງ ຈັ່ງວ່າຂາອ່ອນ ຮະ ພາກັນຢາກຫຍັງເກາະມື້ກີ້ນີ້ນະ ຮະ? ເອີ ວ່າໜ້າໜາວເດ້ ຢາກຊີ້ນດາດເດ້ ຢາກກິນຊີ້ນດາດ ເອີ ໂອ້ຍ ມີຂາຍຢູ່ບໍ່ເຮີ້ຍແຖວນີ້ ຮະ? ໂອ້ ນ້ອງບໍ່ ບໍ່ ເລີຍເຄີຍກິນແຕ່ທາງອ້າຍບ່າວຍາວເພິ່ນລ້ຽງ ແຊບເດ້ຕອນນັ້ນ ບໍ່? ໂດຍ ມັກກິນ ມັກ ເນາະ ເຮັດໄດ້ຊັ້ນບາດນີ້ເຮີ້ຍ ດົນນີ້ໄດ້ບໍ່ໄດ້ກິນ ເອີ ໂອ້ຍ ເກັບຫ້າເກັບສິບກັນກັບຫານກັນອອກແຫຼະ ຈັກລາຄາເທົ່າໃດເນາະອ້າຍ? ມັນກະບໍ່ແພງດອກ ມັນກະເປັນຊຸດຢູ່ເດ້ ຊຸດໜຶ່ງກະຊຸດນ້ອຍ ຊຸດກາງ ຊຸດໃຫຍ່ ຊຸດໃຫຍ່ນີ້ກະເທົ່າໃດແຫຼະ ກະຕ້ອງໄປເບິ່ງຢູ່ໜ້າຮ້ານພຸ້ນແຫຼະ ຈັກຮ້ານບ່ອນໃດບ່ອນໃດເຈົ້າຂາຍຊີ້ນດາດ ຈັ່ງວ່າເດີ ທາງອ້າຍກະ ຢູ່ໃນບ້ານໃໝ່ ໂອ້ໂຫ ອ້າຍກະບໍ່ຮູ້ຄືກັນ ເພາະວ່າມັນກະມີຊຸດລະແສນ ຊຸດລະ 150,000 200,000 ແລ້ວແຕ່ ຊຸດລະແສນ ຊຸດລະແສນ ຊຸດລະ 150,000 200,000 ແລ້ວແຕ່ຊຸດນ້ອຍຊຸດໃຫຍ່ ຂະໜາດເພິ່ນຫັ້ນນະ ສະບາຍດີແມ່ ສະບາຍດີ ຕອນຈະວາງເຂົາມັນກໍຫາ ໄປແລ້ວ ເຮັດຈັ່ງໃດຊັ້ນບາດນີ້ ແຊກັນເຮົາ ແຊກັນກັບໃຜ? ກັບນ້ອງ ເອີ ກັບນ້ອງໂຕນັ້ນແຫຼະ ຖ້າໃຫ້ແລ້ວເຂົ້າກ່ອນ ຖ້າໃຫ້ແລ້ວເຂົ້າກ່ອນ ດຽວຈັ່ງຄ່ອຍສະຫຼອງເນາະ ໂດຍ ເອີ ອົດເອົາຊັ້ນເດີ ໂດຍ ອົດເອົາ ອົດເອົາ ໂດຍ ເອົາ ກະດຽວຈັ່ງຄ່ອຍວ່າກັນພີ່ນ້ອງ ຢາກກິນອັນໝູກະທະວ່າຊັ້ນເນາະ ລໍໃຫ້ແລ້ວເຂົ້າແລ້ວນ້ຳກ່ອນຈັ່ງວ່າກັນຊັ້ນເດີ ໂດຍ ເອີ ຊື້ມາກິນຢູ່ເຮືອນພຸ້ນແຫຼະ ສູ່ນ້ອງສູ່ພໍ່ສູ່ແມ່ກິນນຳ ຖ້າວ່າຊອບ ຊື້ກໍງ່າຍຢູ່ ເຮົາກໍຊື້ເອົາ ແລ້ວກໍໃຫ້ເພິ່ນໃສ່ຖົງມາໃຫ້ ເປັນຊຸດ ເປັນຊຸດນັ້ນແຫຼະ ເພາະວ່າມີໝໍ້ກະທະເລີຍເດ້ ແມ່ນ ໝໍ້ກໍມີ ເຕົາກໍມີ ໂດຍ ຊື້ຖ່ານມາ ນັ່ງຍ່າງກິນແບບສຳບາຍບາດນີ້ ໂອ້ ເອີ ຄິດອອກແລ້ວ ຄິດອອກແລ້ວ ໂດຍ ແນ່ເນາະ ບັດຖ້າກ່ຽວເຂົ້າຫັ້ນ ຢ້ານເງິນທາງພະອາຈານບໍ່ໄດ້ໝົດ ເງິນພະອາຈານເພິ່ນໃຫ້ນະ ໂດຍ ຢ້ານມັນເບິດ ເພາະວ່າຊື້ແນວກິນໃຫ້ທາງອ້າຍຊ້າງເພິ່ນເລື້ອຍໆ ເລື້ອຍໆເດ້ ຊື້ແນວຢາກແນວກິນນຳແດ່ ໂດຍ ກໍບໍ່ໄດ້ຈ່າຍຜູ້ດຽວດອກ ຊື້ແນວກິນ ຈັກຊິວ່າແນວໃດເນາະ ອົດເອົາຊັ້ນເດີ ມີແຕ່ວ່າໂຕກໍແຍກໄວ້ ຄົນລະ 200,000 ບໍ່ ເອົາ ມັນຈັ່ງໄດ້ກິນຫຼາຍ ເອີ ຄົນລະແສນມັນກໍໄດ້ກິນໜ້ອຍແລ້ວເນາະ ເອີ ຜູ້ນ້ອງ 200,000 ຜູ້ເອື້ອຍ 200,000 ຊັ້ນກໍຄົນລະ 250,000 ລວມກັນສອງຄົນແລ້ວກໍເປັນ 500,000 ຊື້ເບິດ 500,000 ນັ້ນ ອີ່ມເບິດທຸກຄົນ ນັ່ງກິນຢູ່ເຮືອນນີ້ເນາະ ເອີ ແຊບປານໜຶ່ງເອົາແຫຼະ ເຮັດໃດຊັ້ນ ໂອ້ຍ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງ ຮູ້ ໝໍນີ້ຮູ້ຢູ່ລະຫວາ ໝໍນ້ອງ ຮ້ານຂາຍຢູ່ໃສ? ຮ້ານຂາຍ ຮ້ານຂາຍອັນໝູກະທະຫັ້ນແຫຼະ ຊີ້ນດາດນະ ບໍ່ເຄີຍໄປ ບໍ່? ໂດຍ ເອີ ຕ້ອງໄປຖາມມັນບ່າວຍາວແຫຼະ ສັ່ງຢູ່ນຳໃຜຊັ້ນມື້ນັ້ນເນາະ ເຫັນລາວສັ່ງເອົາຢູ່ນຳຂ້າງນອກຫັ້ນນະ ແມ່ນ ອ້າຍລາວສັ່ງມາແຕ່ຊະໂນພຸ້ນ ບໍ່ ຢູ່ໃສ? ຊິສັ່ງມາຫຍັງຢູ່ເຊໂນ ໄກບໍ່ໄກເນາະ ເຫັນວ່າກໍໄດ້ ອ້າວ ເຫັນອ້າຍມັນແຊລົດບ່າວລີມາເນາະ ບໍ່ ຫາລາວຊື່ໆ ຫາອ້າຍເພິ່ນ ຫາແບບໃດນະ? ວ່າຍາວສັ່ງ ລາວບອກນຳເອື້ອຍ ອັນຮ້ານຂາຍກັບເຂົ້າຢູ່ທາງເຂົ້າມາເດ້ ເອີ ເອື້ອຍລາວໂທໃຫ້ ແລ້ວເພິ່ນກໍມາສົ່ງ ພໍດີທາງບ່າວລີມາກໍເລີຍເອົາໃສ່ລົດເຂົ້າມານຳ ເອີ ປະມານນັ້ນ ເອົາ ປຶກສາຫາລືກັນມື້ແລງ ດຽວຈັ່ງຄ່ອຍວ່າກັນ. ຄຳຢ້ານມັນເບິດກໍໄດ້ແຍກອອກຕ່າງຫາກ. ເອົາ ເຮັດເດ້ ຊິຢ້ານເບິດເນາະ. ໂດຍ. ກໍມັນນີ້ ຢາກເລີຍ ຢາກກັນໝູກະທະ ແຕ່ມັນກໍເປັນຕາກິນຢູ່ເດ້ພີ່ນ້ອງເນາະ ຄືວ່າແຫຼະ ໜາວໆແດ່ໜ້ອຍໜຶ່ງ ນັ່ງອ້ອມໝໍ້ນະ ຈະວ່າຊວດແຊບໆຈັກບາດ. ກິນແຕ່ດົນແຊບອີ່ຫຼີເດ້. ເອົາ ກໍດີແລ້ວ ແຕ່ເນາະ ຂຶ້ນເຮືອນໃໝ່ເນາະ. ຊ່ວງນັ້ນເນາະ. ໂດຍ. ຫຼາຍຄົນກິນແນວນັ້ນກໍມ່ວນ ຄືວ່າຫັ້ນແຫຼະ. ກິນຈົນວ່າອີ່ມ. ມີອີກກໍລະນີໜຶ່ງ ຂີ້ຄ້ານລ້າງຖ້ວຍກໍພຸ້ນລະ ໄປກິນຢູ່ຮ້ານພຸ້ນລະ. ກິນອີ່ມແລ້ວກໍມາ ຫາກແຕ່ວ່າມັນກໍບໍ່ຄັກແຫຼະ. ເອີຍ ກິນຢູ່ເຮືອນນີ້ຄັກ. ນ້ອງນຸ່ງ ພໍ່ແມ່ບໍ່ໄດ້ກິນນຳ. ໂດຍ. ອັນນີ້ໃຄແນ່ ເຮົາຊື້ມາເຮັດກິນ ໄດ້ກິນເບິດສູ່ຄູ່ສູ່ຄົນ ພໍ່ຕູ້ແມ່ຕູ້ ກິນບໍ່ໝົດຜັກອັນເດ້. ເສຍດາຍ ຄືວ່າແຫຼະ. ຊິເອົາເມືອ ເຈົ້າກໍວ່າອີກ. ບໍ່ວ່າດອກ ເຮົາສັ່ງມາແລ້ວ ມັນເປັນຊຸດຂອງມັນແຫຼະ. ເປັນຊຸດກະຢ້ານ ຢ້ານເພິ່ນ ຢ້ານເພິ່ນເວົ້າ. ອັນນີ້ເຮົາກິນບໍ່ໝົດກະແຊ່ໃນຕູ້ເຢັນ ມື້ໃດຢາກເຮົາກິນໃໝ່. ເຫັນວ່າກັນເນາະ. ໂດຍ. ເອົາ ຕົກລົງກັນເດີ ມື້ແລງເດີ. ໂດຍ. ຖ້າວ່າມັນຈັ່ງໃດບໍ່ພໍ ດຽວ ຖ້າອ້າຍນັ່ງຮ່ວມວົງ ຊິແຊນຳດອກ. ອ້າຍນັ່ງຮ່ວມວົງ. ນັ່ງຮ່ວມວົງຈັ່ງໃດ? ກິນເຫຼົ້າລະຫວາ? ອໍ ອ້າຍກິນເຫຼົ້າຢູ່ພຸ້ນ. ໂອ້ຍ ເມື່ອຍນຳກຶເດ້. ເວົ້າເຖິງຖ້າວ່າ ອ້າຍມາທັນ ຫຼືວ່າ ມາທັນຊ່ວງກິນນີ້ກໍຊິຊ່ອຍແຊອອກ ຊິອອກເງິນນຳຢູ່. ອໍ ຖ້າວ່າໄດ້ນັ່ງກິນນຳຫັ້ນນາ. ໂດຍ. ປະມານນັ້ນ. ໂອ້ຍ ຄິດຫຍັງຫຼາຍແທ້. ອ້າຍເດ້ບໍ່ໄດ້ກິນເຫຼົ້າໄດ໋. ແຕ່ກີ້ນັ້ນຍອມຮັບຢູ່ກິນ ພີ່ນ້ອງເອີຍ. ພໍນັ້ນແຫຼະບໍ່ຕູນຢາເລີຍ. ຕັ້ງແຕ່ເຮັດງານຢູ່ໄທ ຜູ້ກິນໄດ້ອ້າຍກະ ບໍ່ແມ່ນວ່າບໍ່ກິນ ກິນ ຍອມຮັບເລີຍ. ແລ້ວກະມັນຄິດໄປຄິດມາແລ້ວ ມັນຢ້ານຕັບແຂງແດ່ ຢ່າຊະ ຫັ້ນນະ ມັນກໍບໍ່ດີຕໍ່ຮ່າງກາຍເຮົາດອກເນາະ. ກໍເລີຍເລີກ ຕັ້ງບໍ່ຕູນກໍໄດ້ ບໍ່ໄດ້ກິນເລີຍເນາະ ບໍ່ໄດ້ໃກ້ເລີຍແຫຼະຕອນນີ້ນະ. ປະມານນັ້ນພີ່ນ້ອງເອີຍ. ມັນກໍກາຍຍາມແລ້ວນີ້ເຮີ້ຍ. ກາຍຍາມຫຍັງ? ຄືຄ້າງແຕ່ເຫິງ ຄືບໍ່ເຫັນຄວັນອອກຈັກເທື່ອ. ມັນເປັນນຳໂຕນີ້ຫັ້ນ. ໃສວ່າຊິຊື້? ບໍ່ໄດ້ເອົາຄົນລະອັນນັ້ນ. ຮະ? ໃສວ່າຊິຊື້ເຂົ້າມາ? ບໍ່ໄດ້ເອົາຄົນລະອັນນະ. ບໍ່ໄດ້ອອກພະລານ. ຄືອອກໄປມື້ເຊົ້ານີ້ກໍບໍ່ຊື້ມາ ຄືກະ ຄືກໍບໍ່ໄດ້ໄປຕະຫຼາດ. ບໍ່? ໂດຍ. ຮອດໃສຊະ? ຮອດແຕ່ບ່ອນເຂົາເຈົ້າຊື້ສັງກະສີຫັ້ນ. ຊື້ສັງກະສີແລ້ວ ແລ້ວກໍ ມາເລີຍ. ບໍ່ໄດ້ກິນອີ່ຫຍັງ. ໄປ ເມືອກິນເຂົ້າຢູ່ເຮືອນ. ກະບາບກະເບາະ ໄປຮອດໝອກຮອດນອກແລ້ວກະ ຍັງບໍ່ອັນຊື້ກິນຢູ່. ຊື້ກິນກວ່າ 20-30 ພັນໜຶ່ງ. ຊື້ຢູ່ປີ້ງຕັບ. ກໍກິນຊິຍາກອີ່ຫຍັງ. ຊື້ປີ້ງຕັບມາຫັ້ນກໍໃຫ້ທາງໄອ້ຊ່າງເພິ່ນກິນ. ໂຕກິນຫຍັງບັດ? ກິນປາ. ຕົ້ມແມ່ນແຕ່ເຊົ້າຫັ້ນ. ວ້າເຕີ ເອົາ ໂອເຄຊະພີ່ນ້ອງເອີຍ. ໄປຊັ້ນ ທາງອ້າຍກໍຊິໄດ້ໄປເບິ່ງທາງແມ່ຕູ້ກ່ອນ ລາວໄດ້ເຮັດໄປຮອດໃສແດ່ແລ້ວ. ຢູ່ດີມີແຮງເນາະ. ໂດຍ. ຂອບອົກຂອບໃຈຫຼາຍໆ ດຽວຄ່ອຍວ່າກັນເດີ. ໂດຍ. ສະບາຍດີລະ ສະບາຍດີ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີ. ສະບາຍດີເດີ. ເບິ່ງແດ່ ໝາກພ້າວກໍເບິດເລີຍບາດນີ້ໜ່ວຍເນາະ. ອໍ ເພິ່ນມາຂຶ້ນຊ່ວງນະ ເຫຼືອແຕ່ໝາກນັ້ນຂີ້ໄດ້ຫຼາຍນະ. ໝາກຂີ້ໄດ້ຫຼາຍເບິດ. ໝາກຂີ້ໄດ້ເຮີ້ຍ. ມັນບໍ່ງາມເນາະນະ ນີ້ ໝາກພ້າວບໍ່ງາມ. ໄອ້ວ່າຈັ່ງໃດ ເຂົ້າໃຈກັບ ມັນເປັນນຳຫູ. ໂອ້ ສຳລີບຸນເດີ. ໂອ້ ບໍ່ໄຫວແລ້ວດຽວນີ້. ໄປໆ ພີ່ນ້ອງເອີຍ ຢູ່ດີມີແຮງ ສະບາຍດີເດີ.